ສະບາຍດີ, ດຽວນີ້ກະ 7 ໂມງຕອນເຊົ້າ ຢູ່ລາສເວກັສ ເນວາດາ. ອັນນີ້ກະຊິເປັນໂຮງແຮມທີ່ພວກເຮົາໄດ້ມາເຊົ່າຄືນນີ້, ຄືນໜຶ່ງ 117 ໂດລາ. ອັນນີ້ກະຕອນເຊົ້າ ແລ້ວກະອາກາດດີເນາະ, ເຮົາກະຊິອອກໄປຍ່າງ ອອກມາຍ່າງເອັກຊີໄຊ ແລ້ວກະຕາງຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າ 7 ໂມງຕອນເຊົ້າເປັນແບບໃດຢູ່ລາສເວກັສ. ເພິ່ນກໍມີຫຼາຍໂຮເທວເນາະ. ອັນໂຮເທວທີ່ເຮົາມາເຊົ່າຢູ່ນີ້ ລາຄາ 100 ປາຍນີ້ ຊິບໍ່ມີອາຫານເຊົ້າເນາະ. ຄັນຢູ່ປະເທດລາວນີ້ ເພິ່ນຊິມີອາຫານເຊົ້າ ແລ້ວກະເພິ່ນກະຊິມີນ້ຳສອງຕຸກໃຫ້ເນາະ. ຢູ່ນີ້ເພິ່ນບໍ່ມີ, ຫາກແຕ່ວ່າໂຮເທວຂອງເພິ່ນກະງາມຫຼາຍເນາະ. ຊິຍ່າງໄປທາງນີ້. ອັນນີ້ກະຊິເປັນຖະໜົນລາສເວກັສ. ຂ້າມມາທາງພີ້ກະຊິເປັນໂຮເທວໃຫຍ່. ໂອ້ ບ່ອນນີ້ຄັກຫຼາຍ, ເພິ່ນມີສະນ້ຳ. ວິດີໂອນີ້ກະບໍ່ມີຫຍັງຫຼາຍເນາະ, ເຮົາອອກມາຍ່າງເອັກຊີໄຊ ແລ້ວກະຕາງຖ່າຍໃຫ້ຫຼາຍຄົນໄດ້ເບິ່ງເນາະ. ບໍ່ວ່າຈະເປັນ FC ຢູ່ອາເມລິກາ ຫຼືວ່າ FC ຢູ່ຕ່າງປະເທດເນາະ. ສຳລັບຜູ້ໃດບໍ່ເຄີຍໄດ້ມາເຫັນເນາະ. Check out my fabulous figure now and Madame Tussauds. don't know, he said. As many times as we've loved, shared. ຕະຫຼາດ Walgreens ແລ້ວກໍມີ Denny's to reimburse their first $20 of loss and then earn 20 more for every $100 of loss thereafter. Attention players, don't lose out on earning player payback rewards for your slot and video poker play. Get your player's card from any slot attendant now. Our Players Club wants to help extend your playtime by immediately reimbursing your first $20 of loss with $20 in player payback free play credits. We take the sting out by instantly and continually awarding carded players with player payback free play credits. Earn $20 in player payback free slot play and $20 for every $100 of loss ທາງພຸ້ນເພິ່ນກໍມີ McDonald, Panda Express ແລ້ວກໍ Chipotle. ອັນນີ້ກໍຊິເປັນ Harrah's Casino. ຮ້ານພິດຊາ. Yeah, but I wouldn't walk out. There's so much things to go. I would like. ໂອ້ ຢູ່ນີ້ເພິ່ນກໍມີ Dunkin' Donut. Yeah, that's the old Hard Rock Cafe. Gordon Ramsay Burger. ກະຊິເປັນ Flamingo Hotel. ໂອເຄ ບັດນີ້ເຮົາກະໄດ້ຍ່າງກັບມາຮອດໂຮເທວຂອງພວກເຮົາມາເຊົ່າເນາະ ຊິເປັນ Treasure Island Free Parking ເພິ່ນວ່າ. ມາເຫັນຮ້ານ Starbucks Coffee ຊິໄດ້ເຂົ້າໄປກິນກາເຟ. ມາສັ່ງອັນ small coffee ອັນນີ້ຊິເປັນກາເຟດຳທຳມະດາ ລາຄາ 4 ດອນ 95 ເຊັນ. ແລ້ວກະເຮົາກະໄດ້ສັ່ງ ຊິເປັນເຂົ້າຈີ່ ອັນນີ້ເຂົາເຈົ້າເອີ້ນ banana nut bread ລາຄາ 6 ດອນ 15 ເຊັນ. ນີ້ເນາະ ຂ້າງໃນ Starbucks ກະມີຄົນຫຼາຍ. A few moments later. ດຽວນີ້ກະ 1 ໂມງ ພວກເຮົາກະໄດ້ມານຳອັນ family ເນາະ ຊິພາກັນມາກິນຫຍັງນໍນີ້ Mexican Grill ຊື່ຮ້ານຂອງເພິ່ນ Birria Bite ຢູ່ Las Vegas, Nevada. ດົນໆກິນເທື່ອໜຶ່ງ ອາຫານແມັກ. Give me 7 Up. Yeah, sorry. That's fine? Right? Yeah. Yeah. ເມນູຂອງເພິ່ນກະມີຫຼາຍ ມີ taco, burrito ອັນນັ້ນກະຊິເປັນແບບອາຫານປະເພນີຂອງເພິ່ນເນາະ ຊິເປັນອາຫານແມັກ. ເພິ່ນກະມີຂອງຫວານ ແລະນີ້ ຮ້ານອາຫານແມັກເນາະ ເພິ່ນກະມີຊູຊິ ມີຊູຊິຫຼາຍແບບ. ອັນນີ້ເຮົາກະບໍ່ຮູ້ເນາະວ່າຊູຊິນີ້ຊິເປັນອາຫານຈີນບໍ່ ຫຼືອາຫານຍີ່ປຸ່ນ. ແຕ່ວ່າອັນນີ້ກະເປັນອາຫານ ເປັນເມນູຂອງເພິ່ນເນາະ ແຕ່ວ່າເພິ່ນກະຊິເຮັດສະໄຕແບບ ເພິ່ນຊິເຮັດແບບສະໄຕແມັກເດ້ນີ້ເນາະ ຊູຊິນີ້ເນາະ ແມ່ນບໍ່? ເປັນຂອງແຖມວ່າຊັ້ນ. ອັນນີ້ເວລາເຮົານັ່ງຖ້າອາຫານເຮົາ ເພິ່ນເອົານີ້ມາໃຫ້ກິນ ກິນຖ້າເນາະ. ເພິ່ນວ່າຄັນກິນເບິດລະເອົາອີກວ່າຊັ້ນ. ລອງເບິ່ງ ຊິບຊາວຊາ. Wow. There you go. You need something else? No, thank you. ໂອເຄ thank you. ໂທ້ ອັນນີ້ລາຄາ 19 ດອນ 50 ຊິມີປີ້ງປາ ກະທຽມ ປີ້ງປາກັບເຂົ້າເຈົ້າ. ເຂົ້ານະ. ແຕ່ວ່າເປັນເຂົ້າ brown rice ເພິ່ນເອີ້ນ ເປັນເຂົ້າຂອງຄົນແມັກເນາະ. ແລ້ວເພິ່ນກໍມີຖົ່ວເຕ້ຍມານຳ ນີ້ ມີຖົ່ວເຕ້ຍ ຖົ່ວເຕ້ຍມານຳນີ້ ເຫັນບໍ່? ລືມເອົາອັນ ລອງມາເລີຍ ລອງບໍ່? ແມ່ນ oyster. ໂອ້ ເຂົາໃສ່ຊອດຊານີ້ ໃສ່ເຍອະ ເຂົາລອງທຳ. ໄດ້ລະ. ເທ່ໄດ້ຕົວ. ເທ່. ມັນແຊບນຳຊອດຊາ. ເປັນ oyster dip ເນາະ. ເປັນຫຍັງກິນໄດ້ຢູ່. ໂອ້ Wow, that's good. ແຊບ. Oyster dip. ວິທີກິນນັ້ນນະ ອັນນີ້ເພິ່ນຊິເຮັດແບບນີ້ເນາະ ເພິ່ນຊິໃສ່ອັນນ່າ ແບບນີ້ບໍ່? ເອົາບິນໃສ່ເທື່ອເນາະ. ເຮັດຖືກຢູ່ບໍ່ນີ້? ກໍຊິເອົາເຂົ້າໃສ່. ແມ່ນບໍ່? ດຽວບັກເລັ່ນໃສ່. ບັກແຕງໃສ່ ແລ້ວກໍຕັກເອົາຊີ້ນປາໃສ່ເນາະ. ແບບນີ້ບໍ່? ແລ້ວນີ້ແມ່ນຫຍັງ? ຊອສ. ແມ່ນບໍ່? ແບບນີ້ຕິເນາະ? ຮະ? ແລ້ວກໍຫໍ່ ຮະ? ແມ່ນບໍ່? ຫໍ່ເຂົ້າແບບນີ້ເນາະ ລອງເບິ່ງ. ແຊບ. ເປັນທາໂກ້ແບບສະຕຣີດຟູດເນາະ. ວ້າວ ໄວ້ ໂອ້ ເອົາເດີໄວ້ ຄັກເລີຍ. ຄັກເລີຍ. ທຳມະດາມັນ ອັນນີ້ກໍຊິເປັນອາຫານເດັກນ້ອຍມັກກິນເນາະ. ທາໂກ້ ອາຫານມື້. ມື້ນີ້ກໍພາກັນມາກິນອາຫານແມັກເນາະ ເກົ້າຄົນ. ອັນນີ້ກິນກໍບໍ່ເບິດຊ້ຳນີ້ ເຮົາອີ່ມ. ເກົ້າຄົນພໍດີ ໄລ່ແທັກກັບໄລ່ທິບ ຕົກມາເປັນ 208 ດອນ. ໄລ່ທັງທິບ. ໄລ່ທັງທິບ. ອັນ ດຽວນີ້ເຈົ້າຊິໄປຮ້ານໃດກະຢ່າເນາະ ແບບສ່ວນຫຼາຍເຂົາເຈົ້າໄລ່ເອົາທິບນຳເນາະ. ເປັນຈັ່ງໃດອາຫານມື້ນີ້ ແຊບບໍ່? ໂອເຄຢູ່. ໂອເຄເນາະ. ພໍກິນຢູ່ ເຮົາກໍບໍ່ໄດ້ກິນດົນລະ. ອັນນີ້ຊິເປັນ beef taco ບໍ່? Beef taco ເນາະ. ເພິ່ນເຮັດ ເຂົາອັນນັ້ນມັນຫຍັງເຂົາ Happy birthday dear Jimmy. Happy birthday to you. ສະຫຼອງວັນເກີດ 23 ປີ. ມື້ນີ້ພວກເຮົາກໍໄດ້ອອກມາກິນເຂົ້າສວຍຢູ່ຮ້ານອາຫານແມັກ ຊື່ຮ້ານເພິ່ນ Birria Bite Mexican Grill ຢູ່ລາສເວກັສ ເນວາດາ. ມື້ນີ້ກໍໄດ້ມານຳແຟມິລີເນາະ. ອາຫານຂອງເພິ່ນກະແຊບເນາະ ຊິເປັນອາຫານແມັກ ເຮົາກະດົນໆໄດ້ກິນເທື່ອໜຶ່ງ. ໂອເຄ ເຮົາກະຊິໄດ້ກັບໄປໂຮເທວເນາະ ແລ້ວກະໄປເຊັກເອົາ ແລ້ວກະຊິໄດ້ຕຽມໂຕກັບ ເຊັກເອົາແລ້ວ ເຊັກເອົາແລ້ວ. ແລ້ວກະຊິໄດ້ຕຽມໂຕກັບເຟຣສໂນ ຄາລິຟໍເນຍເນາະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.